ສະບາຍດີພີ່ນ້ອງ, ພົບກັນອີກແລ້ວກັບບ່າວຫຼ້າ. ມື້ນີ້ບ່າວຫຼ້າຊິພາທຸກຄົນມາຈັດອັນດັບສາຂາວິຊາຮຽນສຳລັບນັກສຶກສາ ມ.7 ທີ່ຈົບໃໝ່ໆນີ້ເນາະ ປີ 2018-2019 ເນາະ ວ່ານັກສຶກສາເຫຼົ່ານີ້ຊິໄປສະໝັກໃນສາຂາວິຊາຮຽນໃດຫຼາຍກວ່າໝູ່ເນາະ. ເຮົາມາຈັດອັນດັບທັອບ 20. ຖ້າພ້ອມແລ້ວນັ້ນ ໄປຮັບຊົມກັນເລີຍ. ມາເລີ່ມທີ່ອັນດັບທີ 20. ອັນດັບທີ 20 ໄດ້ແກ່ ຄະນະສະຖາປັດຕະຍະກຳສາດ ສາຂາອອກແບບຕົກແຕ່ງ ຈຳນວນຜູ້ຊື້ຟອມທັງໝົດ 678 ຄົນເນາະ. ໄປທີ່ອັນດັບທີ 19. ອັນດັບ 19 ຄືຄະນະນິຕິສາດ ແລະ ລັດຖະສາດເນາະ ສາຂາກົດໝາຍອາຍາ ຈຳນວນຜູ້ຊື້ຟອມທັງໝົດ 700 ຄົນ. ມາຕໍ່ທີ່ອັນດັບ 18. ອັນດັບທີ 18 ຄືຄະນະວິທະຍາສາດທຳມະຊາດເນາະ ສາຂາການພັດທະນາໂປຣແກຣມຄອມພິວເຕີເນາະ ຈຳນວນຜູ້ຊື້ຟອມທັງໝົດ 864 ຄົນ. ອັນດັບທີ 17 ຄະນະວິສະວະກຳສາດ ສາຂາເຕັກໂນໂລຢີຂໍ້ມູນຂ່າວສານ ຈຳນວນຜູ້ຊື້ຟອມທັງໝົດ 910 ຄົນ. ມາຕໍ່ກັນທີ່ອັນດັບທີ 16. ອັນດັບທີ 16 ຄະນະເສດຖະສາດ ແລະ ບໍລິຫານທຸລະກິດ ສາຂາການຄ້າເນາະ ຈຳນວນຜູ້ຊື້ຟອມທັງໝົດ 937 ຄົນ. ອັນດັບທີ 15 ຄະນະວິສະວະກຳສາດຄືກັນເນາະ ສາຂາວິສະວະກຳກົນຈັກ ຈຳນວນຜູ້ຊື້ຟອມທັງໝົດ 955 ຄົນ. ມາຕໍ່ກັນທີ່ອັນດັບທີ 14 ຄະນະເສດຖະສາດ ແລະ ບໍລິຫານທຸລະກິດອີກແລ້ວເນາະ ສາຂາພາສີ ແລະ ອາກອນ ຈຳນວນຜູ້ຊື້ຟອມທັງໝົດ 1002 ຄົນເນາະ. ມາຕໍ່ກັນທີ່ອັນດັບທີ 13. ອັນດັບທີ 13 ຄືຄະນະນິຕິສາດ ແລະ ລັດຖະສາດ ສາຂາການຕ່າງປະເທດເນາະ ຈຳນວນຜູ້ຊື້ຟອມທັງໝົດ 1048 ຄົນ. ມາຕໍ່ກັນທີ່ອັນດັບທີ 12 ຄະນະອັກສອນສາດ ສາຂາພາສາເກົາຫຼີ ຈຳນວນຜູ້ຊື້ຟອມທັງໝົດ 1056 ຄົນ. ໂອ້ ກໍຖືວ່າຫຼາຍເນາະ ພາສາເກົາຫຼີ. ອັນດັບທີ 11 ຄະນະວິທະຍາສາດທຳມະຊາດ ສາຂາວິທະຍາສາດຄອມພິວເຕີ ຈຳນວນຜູ້ຊື້ຟອມທັງໝົດ 1133 ຄົນ. ມາຕໍ່ກັນທີ່ອັນດັບທີ 10. ອັນດັບທີ 10 ຄືຄະນະວິທະຍາສາດສັງຄົມ ສາຂາການໂຮງແຮມເນາະ ຈຳນວນຜູ້ຊື້ຟອມທັງໝົດ 1206 ຄົນເນາະ. ມາຕໍ່ກັນທີ່ອັນດັບທີ 9. ອັນດັບທີ 9 ຄືຄະນະວິສະວະກຳສາດ ສາຂາວິສະວະກຳໄຟຟ້າເນາະ ມີຈຳນວນຜູ້ຊື້ຟອມທັງໝົດ 1286 ຄົນ. ອັນດັບທີ 8 ໄດ້ແກ່ ຄະນະວິສະວະກຳສາດ ສາຂາວິສະວະກຳຄອມພິວເຕີ ຈຳນວນຜູ້ຊື້ຟອມທັງໝົດ 1539 ຄົນເນາະ. ມາທີ່ອັນດັບທີ 7 ຄະນະເສດຖະສາດ ບໍລິຫານທຸລະກິດ ສາຂາການຕະຫຼາດເນາະ ຈຳນວນຜູ້ຊື້ຟອມທັງໝົດ 1603 ຄົນເນາະ. ອັນດັບທີ 6 ຄືຄະນະວິທະຍາສາດສັງຄົມ ສາຂາການທ່ອງທ່ຽວ ຈຳນວນຜູ້ຊື້ຟອມທັງໝົດ 1686 ຄົນ. ອັນດັບທີ 5 ຄະນະເສດຖະສາດ ແລະ ບໍລິຫານທຸລະກິດເນາະ ສາຂາການເງິນການທະນາຄານ ຈຳນວນຜູ້ຊື້ຟອມທັງໝົດ 1810 ຄົນເນາະ. ມາຕໍ່ກັນທີ່ອັນດັບທີ 4. ອັນດັບທີ 4 ຄືຄະນະເສດຖະສາດ ແລະ ບໍລິຫານທຸລະກິດອີກແລ້ວເນາະ ສາຂາບໍລິຫານທຸລະກິດທົ່ວໄປ ຈຳນວນຜູ້ຊື້ຟອມທັງໝົດ 1911 ຄົນເນາະ. ມາທີ່ອັນດັບທີ 3. ອັນດັບທີ 3 ຄະນະເສດຖະສາດ ບໍລິຫານທຸລະກິດອີກແລ້ວເນາະ ຄະນະນີ້ຖືວ່າປອບປູລາຂະໜາດ ເປັນສາຂາການບັນຊີເນາະ ຈຳນວນຜູ້ຊື້ຟອມທັງໝົດ 2117 ຄົນເນາະ. ມາຕໍ່ກັນທີ່ອັນດັບທີ 2 ຄະນະອັກສອນສາດ ສາຂາພາສາອັງກິດເນາະ ຈຳນວນຜູ້ຊື້ຟອມທັງໝົດ 2631 ຄົນເນາະ. ມາເຖິງອັນດັບສຸດທ້າຍ ອັນດັບທີ 1 ປອບປູລາເລີຍເນາະ ໃນສົກປີ 2019 ນີ້ ໄດ້ແກ່ຄະນະອັກສອນສາດພາສາຈີນເນາະ ສາຂາພາສາຈີນ ຈຳນວນຜູ້ຊື້ຟອມທັງໝົດ 2753 ຄົນເນາະ. ຕາມການສັງເກດຂອງບ່າວຫຼ້າເນາະ ທີ່ສະຫຼຸບທີ່ຜ່ານມາກໍຄື ສາຂາທີ່ປອບປູລາຄືສາຂາເສດຖະສາດ ແລະ ບໍລິຫານທຸລະກິດເນາະ ເປັນສາຂາທີ່ປອບປູລາ, ແຕ່ວ່າສາຂາທີ່ມາແຮງຕອນນີ້ຄືສາຂາພາສາຈີນ. ມັນເກີດຫຍັງຂຶ້ນ? ເນາະ. ເກີດຫຍັງຂຶ້ນ ກໍຄືຕາມທີ່ນັ້ນແຫຼະ ນັກລົງທຶນຈີນເຂົ້າມາລົງທຶນໃນລາວເປັນສ່ວນໃຫຍ່ເນາະ ແລ້ວກະລັດຖະບານເຮົາກໍເອື້ອອຳນວຍແກ່ນັກທຸລະກິດຈີນ ໃຫ້ເຂົ້າມາເຮັດທຸລະກິດໃນບ້ານເຮົາຢ່າງຫຼວງຫຼາຍເນາະ ແລ້ວກະອີງໃສ່ເລື່ອງລົດໄຟຟ້າ ລົດໄຟຄວາມໄວສູງທີ່ຈະເຊື່ອມຕໍ່ໃນຂົງເຂດອາຊີຕາເວັນອອກສຽງໃຕ້ນີ້ເນາະ ເຮັດໃຫ້ທຸກຄົນຕ້ອງຮູ້ພາສາຈີນ ຕ້ອງຮຽນພາສາຈີນເນາະ ກໍເລີຍເຮັດໃຫ້ສາຂາພາສາຈີນນີ້ເປັນສາຂາອັນດັບໜຶ່ງເນາະ. ດັ່ງພາບທີ່ໂຊຕົ້ນຄລິບເລີຍເນາະ ການລຽນແຖວໄປຊື້ຟອມສະໝັກເຂົ້າໂຮງຮຽນຂົງຈື້ນີ້ ຖືວ່າເປັນອີ່ຫຍັງທີ່ປານໄປສະໝັກເຂົ້າເຮັດວຽກນຳລັດເລີຍເນາະ ປານໄປສະໝັກສອບເສັງເຂົ້າເປັນລັດຖະກອນ ເປັນອີ່ຫຍັງທີ່ແໜ້ນໜາຫຼາຍສຳລັບນັກຮຽນທີ່ເຂົ້າໄປສະໝັກໃນສາຂານີ້ເນາະ. ໂອເຄ ຖືວ່າການຈັດອັນດັບກະຄ່າວໆເນາະ ແຕ່ກະຜົນສອບເສັງກະຍັງບໍ່ທັນຮູ້ເທື່ອເນາະ ເປັນການຈັດອັນດັບທີ່ຄ່າວໆໃຫ້ຟັງ. ຕິດຕາມຂ່າວແບບນີ້ກັບບ່າວຫຼ້າ ໂດຍການກົດ Subscribe ກົດກະດິ່ງແຈ້ງເຕືອນ ເພື່ອອັບເດດຂ່າວໃໝ່ໆ ທີ່ບ່າວຫຼ້າມານຳສະເໜີແບບນີ້ເນາະ. ຂອບໃຈທຸກຄົນທີ່ຮັບຊົມ, ພົບກັນໃໝ່ໃນຄລິບຕໍ່ໄປ.